ໃຊ່ລະ ນີ້ບໍ່ ເຈົ້າ ຍັງບໍ່ນີ້ ຍັງເຈົ້າ ຍັງ ໃຊ່ລະ ໂອ້ ໂອ້ ຍັງນະເນາະ ນີ້ຄືຊິເອົາອັນມີດຟັນກັນນີ້ເນາະ ມີຫຍັງອັນນີ້ ທາງນີ້ເຮົາ ບໍ່ ໂອ້ຍ ພີ່ນ້ອງເອີຍເນາະ ຢອກນະ ໂອ້ຍ ຢອກ ບໍ່ໄດ້ພໍ້ກັນແຕ່ດົນເລີຍ ເນາະ ພີ່ນ້ອງເອີຍ ທຶນບໍ່ຫຼາຍ ແຕ່ກໍຢາກເອົາໃຫ້ເນາະ ຂອບໃຈຫຼາຍໆ ໂດຍ ດຽວຊິອວຍພອນໃຫ້ກ່ອນເດີ ເນາະ ຂໍໃຫ້ເຈົ້າ ໂດຍ ຮັ່ງມີ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີອາຈານເດີເນາະ ນັບຖືຄືເກົ່າ ຮັກແພງຄືເກົ່າເດີເນາະ ຂໍໃຫ້ຍອດວິວປັງໆ ຂໍໃຫ້ລ່ຳ ຂໍໃຫ້ລວຍເນາະ ປີໜ້າຂໍໃຫ້ໄດ້ໃຊ້ເດີມກວ່າໝູ່ເດີ ເຈົ້າຄືກັນເດີ ໂດຍ ຄືກັນເດີບ່າວຍາວເດີ ສາທຸ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງເດີ ໃຫ້ລ່ຳໃຫ້ລວຍ ຂໍໃຫ້ຍອດວິວພຸ່ງໆ ຍອດວິວປັງໆ ປີໜ້າອອກຄືໝູ່ຄືກັນກັບຂ້ອຍນີ້ແຫຼະ ບ່າວຍາວເອີຍເນາະ ສາທຸເດີ ບ່າວຍາວເດີ. ເຈົ້າແລ້ວລະບໍ່? ໂອ້ ໂດຍໆ ພີ່ນ້ອງເອີຍເນາະ ມາພໍ້ຕາ ພໍ້ຕາແລ້ວກະຊິໄດ້ ໃຊ່ນະ ໃຊ່ ໃຊ່ ໃຊ່ລະ ນີ້ບໍ່ ຍັງ ຍັງບໍ່ນີ້ ຍັງເຈົ້າ ຍັງ ໃຊ່ລະ ໂອ້ ໂອ້ ຍັງນະເນາະ ນີ້ຄືຊິເອົາອັນມີດຟັນກັນນີ້ເນາະ ມີຫຍັງອັນນີ້ ບໍ່ ບໍ່ ຮະ ເນາະ ບໍ່ ໝ່ອງເຮົາຢູ່ໃນ ໂອ້ ບໍ່ຍ່າງໜີເຮົາເອີຍ ໂອ້ຍ ພີ່ນ້ອງເອີຍເນາະ ຢອກນະ ໂອ້ຍ ຢອກ ບໍ່ໄດ້ພໍ້ກັນແຕ່ດົນເລີຍ ເນາະ ພີ່ນ້ອງເອີຍ ທຶນບໍ່ຫຼາຍ ແຕ່ກໍຢາກເອົາໃຫ້ເນາະ ຂອບໃຈຫຼາຍໆ ໂດຍ ດຽວຊິອວຍພອນໃຫ້ກ່ອນເດີ ເນາະ ຂໍໃຫ້ເຈົ້າ ໂດຍ ຮັ່ງມີ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີອາຈານເດີເນາະ ນັບຖືຄືເກົ່າ ຮັກແພງຄືເກົ່າເດີເນາະ ຂໍໃຫ້ຍອດວິວປັງໆ ຂໍໃຫ້ລ່ຳ ຂໍໃຫ້ລວຍເນາະ ປີໜ້າຂໍໃຫ້ໄດ້ໃຊ້ເດີມກວ່າໝູ່ເດີ ເຈົ້າຄືກັນເດີ ໂດຍ ຄືກັນເດີບ່າວຍາວເດີ ສາທຸ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ແຂງແຮງເດີ ໃຫ້ລ່ຳໃຫ້ລວຍ ຂໍໃຫ້ຍອດວິວພຸ່ງໆ ຍອດວິວປັງໆ ປີໜ້າອອກຄືໝູ່ຄືກັນກັບຂ້ອຍນີ້ແຫຼະ ບ່າວຍາວເອີຍເນາະ ສາທຸເດີ ບ່າວຍາວເດີ ເນາະ ນັ່ງຕັ້ງກ່ອນກໍໄດ້ ນັ່ງລົມກັນກ່ອນເນາະ ພີ່ນ້ອງເອີຍ ໜຶ່ງ ເອົາໄວ້ຢູ່ນີ້ ເອີຍ ຍັງບໍ່ຖ່າຍຮູບຢູ່ ມາ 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 ໂອ້ ບ່າວຍາວ ຈັກລີ ບ່າວຍາວນີ້ເນາະ ບໍ່ ດີນະ ແກງໃສ່ ຕັ້ງມັນເນາະ ຄັກໄດ້ນີ້ ບ່າວຍາວ ຕັ້ງມັນນັ່ງກັນກໍໄດ້ ເນາະ ໄດ້ ນີ້ເນາະ ຜັກອັນ ໃຊ້ໄດ້ບໍ່ເທີຍ ໂອ້ໂຕ ຄັກແລ້ວຜັກອັນນີ້ນະ ເວລາເຮົາໄປຫາຂຽດຫາຫຍັງນີ້ ຍອດ ເກັບຍອດມັນນີ້ແຫຼະ ຕະກູ ຕະກູ ມານັ່ງນີ້ເນາະ ຮຶບ ຫຍ້າຄືຫຼາຍແທ້ນີ້ວ່າ ເອົາ ພີ່ນ້ອງເອີຍ ບໍ່ໄດ້ນັດ ບໍ່ໄດ້ໝາຍລາວໄວ້ເນາະ ພີ່ນ້ອງເອີຍ ໂອ້ ບໍ່ໄດ້ນັດກັນແລ້ວມື້ນີ້ ມາແບບ ປີໃໝ່ກະບໍ່ໄດ້ເຫັນລາວເລີຍເນາະ ຕັ້ງແຕ່ປີໃໝ່ມາ ຊິໃຫ້ລາວແຕ່ປີໃໝ່ພຸ້ນນະ ແຕ່ວ່າບໍ່ເຫັນກັນຫັ້ນນະ ພີ່ນ້ອງເອີຍ ຍັງຫົວໜ້າທີມ ບໍ່ ພີ່ນ້ອງເອີຍ ຍັງບໍ່ໄດ້ເຫັນກັນເພິ່ນຢູ່ ຄືວ່າຖ້າແມ່ບໍ່ສະບາຍອີກບໍ່? ແມ່ນ ຖ້າແມ່ໄປມຸກເນາະ ເຈົ້າເຂົ້າໄປຫານ້ອງເພິ່ນແລ້ວບໍ່? ຂ້ອຍກໍມາໄດ້ຊົ່ວໂມງປາຍແລ້ວເດ້ຢູ່ນີ້ ໄດ້ຖ່າຍແລ້ວ ຖ່າຍນ້ອງເພິ່ນແລ້ວ ໂອເຄ ຈ້ະເນາະ ຖ່າຍແລ້ວ ຮຽບຮ້ອຍແລ້ວ ຫາຊິມາແຕ່ພຸ້ນບໍ່ ເຊໂປນພຸ້ນບໍ່? ລົງມາໄດ້ສອງມື້ແລ້ວເດ້ ສອງມື້ ສາມມື້ແລ້ວ ມື້ອື່ນນີ້ໄປໃໝ່ແລ້ວ ມື້ອື່ນນີ້ ຂຶ້ນບໍ່ມື້ນີ້? ແມ່ນ ບໍ່ຢູ່ນຳກັນກ່ອນບໍ່? ຊ່ວງນີ້ກໍ ເບິ່ງກ່ອນຕິ? ເບິ່ງກ່ອນ ເບິ່ງກ່ອນເປັນຫຍັງ? ຢູ່ນຳກັນກ່ອນກໍໄດ້ ເປັນຫຍັງ? ນັ້ນແຫຼະ ຫຼືວ່າມີໃຫ້ຮັບຜິດຊອບຢູ່ພຸ້ນບໍ່? ບໍ່ມີແຫຼະ ຢູ່ພຸ້ນກໍບໍ່ມີ ລົງໄປກໍຖ້າເບິ່ງນີ້ແຫຼະວ່າເປັນຈັ່ງໃດ ຍອດຕອບຮັບ ກໍໂອເຄຢູ່ ກໍມີຄົນໃຫ້ຄວາມສົນໃຈນ້ອງເພິ່ນຫຼາຍຢູ່ຈານຊ່ວງນີ້ ທາງນ້ອງນ້ອຍ ແຕ່ກໍຢາກໃຫ້ເປັນກະບອກສຽງຊ່ອຍກັນຫັ້ນແຫຼະ ພີ່ນ້ອງເອີຍເນາະ ທີ່ນ້ອງເພິ່ນກໍໄດ້ແຕ່ນ້ຳຕອນນີ້ ຄວາມຝັນຂອງເພິ່ນກໍຄືເວົ້າກັນຕົງໆຫັ້ນແຫຼະ ພີ່ນ້ອງ ຄວາມຝັນແຕ່ລະຄົນນີ້ມັນກໍມີຢູ່ແລ້ວເນາະ ແມ່ນ ແຫຼະ ຄືຄວາມຝັນບໍ່ຍາວກໍມີກັບອາຈານກໍແມ່ນຫຍັງ ຢາກໄດ້ລົດ ພີ່ນ້ອງ ເວົ້າກັນຕົງໆນີ້ແຫຼະເນາະ ເຮືອນນີ້ຍັງບໍ່ຢາກໄດ້ ກໍຢາກໄດ້ຢູ່ ແຕ່ລົດກ່ອນ ຄືບໍ່ຍາວນີ້ ພີ່ນ້ອງເອີຍ ເວົ້າຕົງໆນີ້ແຫຼະ ເພາະວ່າມັນເນາະ ແມ່ນ ແຂ່ງຂາເນາະ ແມ່ນ ມັນແຂ່ງຂາ ທຳມາຫາກິນ ຄ້າຂາຍເຮົາກໍໄດ້ແຫຼະ ພີ່ນ້ອງເອີຍເນາະ ແມ່ນ ແລະ ສຳລັບນ້ອງນ້ອຍນີ້ແມ່ນລາວຢາກໄດ້ລົດຈັກ ແລະກັບນ້ຳເຮືອນ ລາວວ່າຫັ້ນນະ. ລາວນີ້ອັນນັ້ນເນາະ ອອກໄປຄ້າຂາຍຢູ່ພຸ້ນເນາະ ຫາຂຽດຫາຫຍັງມາແລ້ວເອົາໄປຂາຍບໍ່? ແມ່ນໆ ກະບັດໄປແດ່ບໍ່ໄປແດ່ ມັນບໍ່ໄປແດ່ແຫຼະເນາະ ຄືຊ່ວງນີ້ນ້ອງເພິ່ນກໍອາດຈະບໍ່ໄດ້ໄປ ເພາະວ່າເຮົາເຂົ້າມາເດ້. ແມ່ນ ເຂົ້າມາເຂົ້າເມືອງເນາະ. ແມ່ນ ຄັນນ້ອງເພິ່ນຂາຍຂຽດແລ້ວ ເຮົາຊິເຂົ້າມາຫາໃຜບັດນັ້ນນະ. ບໍ່ເຮັດ. ແມ່ນ ກະທຳມະດາຢູ່ ນ້ອງເພິ່ນກະຖືວ່າກິລິຍານິໄສດີຢູ່ເນາະ ພີ່ນ້ອງເອີຍ ແລ້ວກະພໍ່ລາວກະຂະຫຍັນອີກເດ້ ແລ້ວກະປ່ວຍ ພໍ່ລາວບໍ່ແມ່ນຄົນແຂງແຮງເດ້. ແມ່ນ ເພາະວ່າຕ້ອງມີ ເພິ່ນເປັນໂລກອັນບ້າໝູນະອາຈານ. ໂອ້ ຕ້ອງກິນຢາລະງັບຕະຫຼອດ ສອງມື້ກິນເທື່ອໜຶ່ງ ສອງມື້ກິນເທື່ອໜຶ່ງ. ຄັນບໍ່ກິນແລ້ວອາການກຳເລີບບໍ່? ຖ້າບໍ່ກິນແລ້ວອາການກຳເລີບ ແລະ ຕ້ອງມີຄົນເບິ່ງລາວໄດ້ເນາະ. ວິນຫົວແລ້ວຊັກໆຊີ້ນະ. ໂອ້ ທາງຜູ້ພໍ່ນະ. ອັນຕະລາຍຊະພີ່ນ້ອງ ເປັນໂລກນີ້ນະ. ແມ່ນ ອັນຕະລາຍແຮງ ຖ້າເປັນໂລກອັນນັ້ນ. ຖ້າບໍ່ມີໃຜຢູ່ນຳນີ້ ໂອ້ ອັນຕະລາຍ. ແມ່ນ. ກັດຕົວເອງເລີຍ. ແມ່ລາວກະ ຈານຍັງບໍ່ໄດ້ເຫັນເດ້ເນາະ. ຍັງບໍ່ເຫັນ ຍັງບໍ່ເຫັນແມ່ລາວ. ຜູ້ແມ່ກະເລີເລຢູ່ນະ ຜູ້ເຖົ້າເອີຍເນາະ ພີ່ນ້ອງ ບໍ່ຕິເພິ່ນເນາະ. ແລ້ວກະ ເຂົາເຈົ້າຢູ່ນີ້ຕະຫຼອດບໍ່ ມາຫຍັງ? ແມ່ນ ແບບວ່າເຂົ້າໄປໃນບ້ານກໍຄືບໍ່ມີເຮືອນແມ່ນບໍ່? ແມ່ນ. ບ່າວຍາວນະຢາກກະປ່ຽນຫຼັງຄາໃຫ້ນ້ອງເພິ່ນ ພີ່ນ້ອງ ໃຫ້ມັນໄດ້ຈັກອັນໜຶ່ງນະ. ຫຼັງຄາໂຕກະເທີບນະ ຖ້າມີເງິນນະນະພີ່ນ້ອງ ເພາະວ່າຫຍ້າຕົງນັ້ນນະ ມັນເປື່ອຍ ແລ້ວພໍ່ລາວນະໄປກ່ຽວຄູ່ມື້ຄູ່ມື້ເພື່ອມາໃສ່ຫັ້ນນະ. ອໍ ຫຍ້າທີ່ກອງໄວ້ຢູ່ຫັ້ນຫາບໍ່? ແມ່ນ. ອໍ ອັນນີ້ກະຫາຊິປ່ຽນສັງກະສີໄດ໋ອາຈານເອີຍ. ມັນຍັງໃໝ່ໆຢູ່ເນາະ. ແມ່ນ. ອາດຊິປ່ຽນໝ່ອງໃດໝ່ອງໜຶ່ງນີ້ ແລ້ວກະ FC ເພິ່ນຄອມເມັນມາຫຼາຍຜູ້ຫຼາຍຄົນຢູ່ວ່າ ໃສ່ຜ້າໃຫ້ນ້ອງເພິ່ນບໍ່ໄດ້ບໍ່ ວ່າຊັ້ນເນາະ. ກະໄດ້ຢູ່ພີ່ນ້ອງເອີຍ ແຕ່ກໍຕ້ອງມີຜ້າມີເງິນຊື້ເອົາແຫຼະເນາະ ເພາະວ່າໜາວເດ້ ຄືເຈົ້າເຫັນນັ້ນແຫຼະ. ແມ່ນແລ້ວ. ໜາວຍາມໜາວ. ຜ້າລາວກໍໄປເກັບໃບອັນນັ້ນມາເນາະ. ເກັບເປັນໃບຕອງເລີຍ. ເປັນໃບຕອງມາແນບໃສ່ໄມ້ເອົາເລີຍ. ໂດຍ. ເອົາ ຊະພີ່ນ້ອງເອີຍ ພໍຫອມປາກຫອມຄໍໜ້ອຍໜຶ່ງເນາະ ພໍດີໄປ ໂດຍ ເພື່ອຊິເຫັນອາຈານນັ້ນແຫຼະເນາະ ພີ່ນ້ອງເອີຍ ບໍ່ມີຫຍັງໃຫ້ເດີ. ໂດຍ ມີແຕ່ອັນນີ້ແຫຼະ. ໂອ້ຍ ສ່ຳນີ້ກະຖືວ່າໂອເຄແລ້ວ ກະດີໃຈເນາະ ໝູ່ຄູ່ເອົາໃຫ້ ພີ່ນ້ອງເອີຍ ເນາະ ເພາະວ່າທາງບ່າວຍາວເອງກະບໍ່ເຖິງວ່າມີເງິນຫັ້ນນະພີ່ນ້ອງ ແຕ່ກະຢາກໃຫ້ຫັ້ນແຫຼະເນາະ ເອົາໃຫ້ແຕ່ຜູ້ຫຼັກໆ ຜູ້ຕົ້ນຕໍເຮົາ ພີ່ນ້ອງເອີຍ. ດີໃຈເນາະ ໂດຍ ໝູ່ຄູ່ໄດ້ສ່ຳນີ້ກໍ ໂອ້ ສຸດຍອດແລ້ວເນາະ. ຖືວ່າຮັກແພງແລ້ວເນາະ ພີ່ນ້ອງເອີຍ. ຮັກແພງກັນເນາະ. ຈັກປີແລ້ວບ່າວຍາວ? ອາຍຸຂ້ອຍ ເປັນຢູທູບເບີມານີ້ ທັງພ້ອມກັນ ບໍ່ 4 ປີ 5 ປີ. ລາວນັ້ນແຫຼະ ເນາະ ປະມານນັ້ນ. 4 ຢູ່ລາວ 4 5 ນີ້ແຫຼະ ເນາະ. ປະມານນັ້ນ. ເຈົ້າໄດ້ຈັກປີ? ຫຼາຍແລ້ວຂ້ອຍ. ຮອດບໍ່ 8 9 6 7. ປະມານຫົກປາຍໆ. ອໍ ເພາະວ່າຕອນນັ້ນ ຕອນຂ້ອຍຢູ່ໄທນະ ຂ້ອຍເຮັດອັນນ່າ ງານໄປນຳ ແລ້ວຂ້ອຍກໍເຮັດຢູທູບໄປນຳຫັ້ນນະ ຂ້ອຍບໍ່ໄດ້ເຮັດຈິງຈັງອີ່ຫຍັງຫຼາຍຫັ້ນນະ. ແຕ່ວ່າເຮັດງານປະຈຳເຮົາມີຢູ່ແລ້ວ ເຮົາກໍເລີຍເຮັດ ເຮັດຄວບຄູ່ໄປນຳ ແມ່ນ ເນາະ. ເປັນອາຊີບເສີມ ໂຕຢູທູບຫັ້ນນະ. ເຮົາກໍບໍ່ໄດ້ຄິດອີ່ຫຍັງຫຼາຍດອກ ເຮົາກໍບໍ່ໄດ້ຄິດວ່າຊິໄດ້ເງິນໄດ້ຄຳນຳເພິ່ນດອກ ພີ່ນ້ອງເອີຍເນາະ. ເຫັນໝູ່ເຮັດກໍເລີຍຢາກເຮັດນະ. ແລກໆນີ້ກໍອັນນ່າ ໄປເບິ່ງຄລິບເຂົາເຈົ້າ ເບິ່ງຄລິບເຂົາເຈົ້າ ອັນທີ່ວ່າເຂົາເຈົ້າຢູ່ບ້ານນອກບ້ານນາຫັ້ນນະ ເຫັນເຂົາເຈົ້າຖ່າຍລົງແລ້ວແບບຄືຄັກຫັ້ນນະ. ກໍເລີຍ ແບບວ່າເຮົາຢູ່ໄທເດ້ ເຮົາຢູ່ໄທແລ້ວເຮົາຄິດຮອດບ້ານ. ຈຸດເລີ່ມຕົ້ນຈາກເຮັດຢູທູບມາອີ່ຫຼີແທ້ນີ້ ເຈົ້າໄປຮູ້ມາແຕ່ໃສວ່າມັນສ້າງລາຍໄດ້ ສາມາດໂຄສະນາໄດ້ ໃຜບອກເຈົ້າ? ແລກໆກໍຂ້ອຍກໍແຊັດຖາມເຂົາເຈົ້າ ແຊັດຖາມເຂົາເຈົ້າ ຜູ້ທີ່ວ່າເຂົາເຈົ້າເຮັດກ່ອນຫັ້ນແຫຼະເນາະ. ອັນເຂົາເຈົ້າກໍຢາກເກັບມ້ຽນແດ່ໜ້ອຍໜຶ່ງແຫຼະ ເຂົາເຈົ້າກໍບໍ່ຢາກບອກປານໃດດອກ. ຢາກອັນນ່າ ອຸບອິບຍ່ອຍແດ່ແມ່ນບໍ່? ແມ່ນ. ອັນ ໂອ້ ແລກໆນີ້ມັນບໍ່ມີໃຜຮູ້ຈັກເຮົາເນາະ. ເຮົາເຮັດນີ້ຄືແບບຕາມມີຕາມເກີດຫັ້ນນະ ບ່າວຍາວເອີຍເນາະ. ເຮົາເຮັດຄລິບແບບ ໂອ້ ຄລິບທົ່ວໄປ ແລ້ວແຕ່ເຮົາຢາກເອົາລົງ ມື້ໃດເຮົາຄິດມື້ເຮົາກໍເອົາລົງຫັ້ນນະ. ເຮົາໄປຖາມເຂົາເຈົ້າແລ້ວເດ້ ເຂົາເຈົ້າກໍບອກຢູ່ເລັກນ້ອຍເນາະ ມັນກໍໄດ້ແທ້. ພໍເຮັດດົນໄປດົນໄປ ຂ້ອຍກໍ ເລີ່ມສຶກສາ ຄືແບບເນາະ ກໍເລີຍໄປສຶກສາເບິ່ງໃນຢູທູບນຳຫັ້ນນະ ສຶກສາເບິ່ງຢູ່ໃນຢູທູບ ແລ້ວກໍແບບວ່າແລກໆນີ້ມັນຊິບໍ່ມີຄົນຕິດຕາມເນາະ. ເຮົາເອົາຄລິບຫຍັງລົງໄປກໍສະໝອຍ ບໍ່ໄດ້ມີຄົນເບິ່ງເນາະ ຈົນ ເຮັດແນວໃດຈຶ່ງຊິມີຜູ້ຕິດຕາມເນາະ ກໍເລີຍໄປຄອມເມັນກັນ ໄປເບິ່ງຄລິບເຂົາເຈົ້າ ຜູ້ທີ່ວ່າເຂົາເຈົ້າເຮັດຢູທູບນະ ໄປຄອມເມັນຢູທູບຄືກັນ. ແມ່ນ ໄປຄອມເມັນຢູທູບຄືກັນ ແຕ່ເຂົາເຈົ້າກະບອກວ່າ ຂ້ອຍມາຕາມເຈົ້າເດີ ຝາກຕິດຕາມຂ້ອຍແດ່ເດີ ນູ່ນນີ້ນັ້ນຫັ້ນນະ. ເຂົາເຈົ້າຈັ່ງກັບມາຕາມເຮົາ ແລະເຮົາກໍຕາມເຂົາເຈົ້າແບບນີ້ນະ. ຊ່ອງຂ້ອຍນີ້ບິນຊ່ອງໜຶ່ງເລີຍ ແບບວ່າເຮົາໄປຄອມເມັນເຂົາເຈົ້າຫຼາຍເດ້. ເອົ້າ ຄອມເມັນຫຼາຍກໍບໍ່ໄດ້ບໍ? ແມ່ນ ບໍ່ໄດ້ ຊ່ວງນັ້ນນະ ກໍຄືແບບເຂົາເຈົ້າຊິປິດຊ່ອງເຮົາໄປເລີຍ ຢູທູບ. ແບບວ່າເຮົາບອກ ເຮົາໄປຄອມເມັນເຂົາເຈົ້າຫຼາຍໆຊ່ອງເດ້ ແບບວ່າມັນຊິເປັນສະແປມບາດນີ້. ຢູທູບກໍເລີຍແບບເອົາຊ່ອງເຮົາປິດໄປເລີຍ ຈົນທໍ້ໄດ້ຊ່ວງນັ້ນ. ຈົນທໍ້ເລີຍ ແບບເຮົາໄດ້ຜູ້ຕິດຕາມມາ 500 ຄົນນີ້ກໍຖືວ່າແບບເຮົາກໍເກັ່ງສຸດໆແລ້ວໄດ໋ຊ່ວງນັ້ນນະ ເພາະວ່າເຮົາຍັງບໍ່ມີໃຜຮູ້ຈັກເຮົາເດ້ ເຮົາກໍບໍ່ມີໃຜຕິດຕາມບາດນີ້. ແມ່ນໆ ເພາະວ່າຄືໃນຍຸກຂອງທາງຈານລາວເພິ່ນເຮັດນີ້ ພີ່ນ້ອງເອີຍ ຄືລາວຂຶ້ນມາດ້ວຍຖານຕົນເອງເລີຍ ບໍ່ໄດ້ມີພື້ນຖານຄົນເປັນຢູທູບ. ແມ່ນ. ຍົກຕົວຢ່າງຄືບ່າວຍາວກັບບ່າວຕຽງຂຶ້ນມາທຳອິດນີ້ ຍັງມີຖານທາງອາຈານລາວເພິ່ນດຶງຂຶ້ນມາ ພີ່ນ້ອງເອີຍ. ແມ່ນ. ຖານຂອງອາຈານລາວດຶງຂຶ້ນມາ ຄືແບບວ່າມີຄົນຕິດຕາມແລ້ວເພິ່ນມາຕິດຕາມທັງບ່າວຍາວບ່າວຕຽງ ພີ່ນ້ອງເອີຍເນາະ. ຄືລາວນີ້ບໍ່ໄດ້ມີ ບໍ່ໄດ້ມີ ບໍ່ໄດ້ມີຫຍັງເລີຍ ບໍ່ໄດ້ມີແບບຄົນແບບຮູ້ຈັກແບບວ່າເປັນຢູທູບເບີແບບດັງໆນີ້ ບໍ່ໄດ້ຮູ້ຈັກໃຜເລີຍ ພີ່ນ້ອງເອີຍເນາະ. ກໍເລີຍແບບເຮັດດ້ວຍຕົວເອງ ກັບມາເຮັດຢູ່ບ້ານພ້ອມ ເວລາສົງການນະ ຖ່າຍຄລິບເຂົາເຈົ້າເຕັ້ນລຳບອກລຳບົງອີ່ຫຍັງກໍແລ້ວແຕ່ ຖ່າຍລົງໄປ ຖ່າຍລົງໄປ ພໍດີມັນມີຄລິບປັງຄລິບໜຶ່ງ ທີ່ວ່າເຮົາກັບມາແລ້ວເຮົາຊິຂ້າມໄປເຮັດງານຢູ່ຝັ່ງໄທອີກຮອບໜຶ່ງ ຄືຄລິບຕົວນັ້ນນະ ຄືຂ້ອຍນັ່ງລົດໄຖ ນັ່ງລົດໄຖນານະ ໃຫ້ພໍ່ເຖົ້າໄປສົ່ງຢູ່ຫຼັກ 35. ຄລິບຕົວນັ້ນນະ ຄືແບບຢູທູບມັນຊິດັນໃຫ້ເລີຍ. ໂອ້ ແຈ້ງເກີດນຳຄລິບຕົວນັ້ນ ບ່າວຍາວເອີຍ ຄລິບນັ່ງລົດໄຖນະ ຊຶ້ງແຮງຄລິບນັ້ນນະ ບ່າວຕຽງກໍຍັງວ່າມັກ ຊ່ວງນັ້ນບ່າວຕຽງຍັງບໍ່ໄດ້ເຮັດຢູທູບເດ້. ແມ່ນໆ. ບ່າວຕຽງກໍວ່າເປັນ FC ເຈົ້າວ່າ ຂ້ອຍມັກອີ່ຫຼີວ່າ ອັນຄລິບເຈົ້າອັນນັ່ງລົດໄຖນະວ່າ ຄລິບຕົວນັ້ນແຫຼະດັງ ຂ້ອຍຈັ່ງຜ່ານກົດຢູທູບນະ. ຄົນຕິດຕາມມື້ໜຶ່ງເປັນ 100 ຄົນມານະ ໃນຄລິບອັນດຽວນະ ກໍເລີຍວ່າຜ່ານກົດຢູທູບ ແລ້ວກໍມີແຮງແລ້ວບາດນີ້. ຍຸກນັ້ນນະ ຊິມີໃຜເນາະພີ່ນ້ອງ ກໍມີແຕ່ ແມ່ນ ຫ້ວຍຍາງ ແມ່ນ ບ່າວພອນ ບ່າວພອນ ຄວບຄູ່ກັນ ແລ້ວກໍເມຍເຈົ້າເນາະ. ແມ່ນ ເມຍຂ້ອຍ ສາມຄົນນະ. ມີ ເພາະວ່າບ່າວພອນນີ້ລາວຊິເຮັດຕາມຫາຍາດ ແລະລາວນະຂີ່ລົດຈັກເຂົ້າໄປຮອດບ້ານ ຂ້ອຍຍັງ ເວົ້າງ່າຍໆ ຍັງເປັນລົມເປັນແລ້ງຢູ່ ຍັງແບບວ່າ ແມ່ນໆ ຍັງບໍ່ໄດ້ເປັນຢູທູບນະ. ແມ່ນ ແລ້ວນັ່ງກິນເຝີຢູ່ ກໍຮູ້ສຶກວ່າລາວນະເຄີຍເຂົ້າມາຖາມແມ່ເຖົ້າ ຖາມທາງໄປນະ. ໂດຍ ໂດຍ. ແຕ່ກໍບໍ່ໄດ້ຄິດວ່າເຈົ້າຂອງຊິມາຢູ່ມາຈຸດນີ້ພີ່ນ້ອງເອີຍຫັ້ນແຫຼະ ອັນນີ້ຖາມ. ໂອ້ ມັນກໍບໍ່ແມ່ນເລື່ອງງ່າຍເດ້ເນາະ ວ່າເຮົາ ບໍ່ ແຕ່ໂຕເຈົ້ານີ້ນະ ມາແບບບໍ່ມີພື້ນຖານຫຍັງເລີຍ ຖືວ່າເກັ່ງເດ້ເນາະ. ໂອ້ ຍົກຕົວຢ່າງ ເກືອບປະມານ 10 ເດືອນນີ້ແຫຼະ ປະມານ 10 ເດືອນ ຫຼື 11 ເດືອນນີ້ແຫຼະ ຂ້ອຍຈັ່ງຜ່ານກົດຢູທູບນະ ຂ້ອຍຈົນທໍ້ ຂ້ອຍຈົນວ່າຊິເຮັດຕໍ່ຢູ່ບໍ່ ວ່າມັນບໍ່ມີແບບຜູ້ຕິດຕາມ ແລ້ວກໍຄົນບໍ່ເບິ່ງ ເວລາຂ້ອຍບໍ່ໄດ້ ຂ້ອຍເຄີຍໄລຟ໌ສົດ 4 ຊົ່ວໂມງ ເອົາເວລານະ 4 ຊົ່ວໂມງ ນັ່ງແບບນີ້ນະ ວ່າຍາວ ນັ່ງແບບນີ້ນະ ມີຄົນດຽວເບິ່ງ ມີຜູ້ດຽວເບິ່ງຂ້ອຍນະ ກໍຄືອ້າຍຮັກຂ້ອຍທີ່ວ່າ ຄົນດຽວ. ແມ່ນ. ໄລຟ໌ສົດບໍ່? ແມ່ນ ອ້າຍຮັກຂ້ອຍທີ່ວ່າລາວເປັນຄົນໄທນະ. ກໍຄືລາວນະປະສົບຄວາມສຳເລັດແລ້ວຕອນນັ້ນນະ ກໍຄືແບບລາວເປັນຢູທູບເບີຄືກັນນີ້ແຫຼະ ແຕ່ວ່າຂ້ອຍກໍເລີຍເອົາໄປສຶກສານຳລາວພ້ອມ ແລະລາວໃຫ້ເບິ່ງລາຍລຸງລາຍໄລລາວແດ່ເນາະ ແບບວ່າຮູ້ຈັກກັບລາວ ບັດນີ້ລາວແບບວ່າໃຫ້ກຳລັງໃຈດີ ລາວວ່າ ຢ່າທໍ້ເດີນ້ອງ ລາວວ່າ ເຮັດຕໍ່ໄປເລີຍ ລາວວ່າ ແບບວ່າຈັກວັນໜຶ່ງມັນກໍຕ້ອງໄດ້ ລາວວ່າຫັ້ນນະ. ແບບວ່າເງິນໃນອາກາດຫັ້ນນະ ລາວໃຫ້ກຳລັງໃຈດີອີ່ຫຼີ ລາວເປັນຄົນຈັງຫວັດກາລະສິນແຫຼະ ກໍຄືແບບຂ້ອຍກໍຂໍ້ມູນອີ່ຫຍັງໄດ້ກໍເນາະ ທຸກມື້ນີ້ ລາວນະຊ່ອຍຂ້ອຍ ບໍ່ ປັດຈຸບັນນີ້ລາວເສຍແລ້ວ. ໂອ້ ລາວເສຍໄດ້ 2 ປີ 3 ປີແລ້ວ ລາວເກີດອຸບັດຕິເຫດ. ແລກໆກໍວ່າຊິມາທ່ຽວບ້ານເຮົານີ້ແຫຼະເນາະ ກໍເລີຍແບບອັນນັ້ນເສຍກ່ອນຫັ້ນນະ. ໂອ້ ຂ້ອຍຮັກແພງກັບລາວເດ້ ຕອນນັ້ນນະ ລາວແບບລາວຊ່ອຍຂ້ອຍຫຼາຍຢ່າງຢູ່. ຄລິບຈານລາວນະ ມັນຊິມີຢູ່ຄລິບຕົວໜຶ່ງພ້ອມທີ່ລາວ ທີ່ວ່າບ່າວລາວກັບມາບ້ານນະ ກໍປາດໂທ້ ພີ່ນ້ອງ ຖະຫຼົ່ມທະລາຍເດ້ຄລິບນັ້ນກະ ຄົນເບິ່ງຫຼາຍແສນ ຂະໜາດວ່າ ເປັນລ້ານເດ້ ແບບວ່າຖ່າຍຕາມໝູ່ບ້ານຊື່ໆນີ້ກໍຫຼັກແສນ ຫຼັກສີ່ຫ້າແສນ ບ່າວຍາວເອີຍ. ແມ່ນໆ. ເນາະ ຊ່ວງບໍ່ມີໃຜເຮັດຫັ້ນນະ ມີແຕ່ຊຸມຂ້ອຍຫັ້ນນະ ຂະໜາດຂີ່ຣີວິວໝູ່ບ້ານເຈົ້ານີ້ກໍ FC ນີ້ເບິ່ງຖະຫຼົ່ມທະລາຍ. ເພາະວ່າແຕ່ກີ້ ແຕ່ວ່າມັນບໍ່ໄດ້ເງິນ ແຕ່ກີ້ບໍ່ ມັນບໍ່ຄ່ອຍມີໂຄສະນາ ຄລິບແສນນີ້ໄດ້ຢູ່ປະມານ 10-20 ຫຼຽນນີ້ແຫຼະ. ໂອ້ ປະມານນີ້ແຫຼະ ມັນບໍ່ໄດ້ເງິນໃດ. ຄະແນນວ່າມັນໄດ້ເງິນຂ້ອຍ ໂອ້ ຂ້ອຍມີລົດຂີ່ແລ້ວບາດນີ້ນະ. ມັນບໍ່ໄດ້ມີຍອດວິວຂະໜາດ ເພາະວ່າຍຸກ ອັນນ່າ ໂຄສະນາຂະໜາດນັ້ນຫັ້ນນະ ຄືວິວຫຼາຍຊື່ ໆ. ຍຸກນັ້ນນະ ເວົ້າງ່າຍໆ ຄືມັນບໍ່ມີຄົນຈັບກ້ອງມາຖ່າຍເດ້ພີ່ນ້ອງເອີຍ. ບໍ່ມີ. ຄືຕອນທີ່ອາຈານລາວເພິ່ນເຂົ້າໄປເຮືອນບ່າວຕຽງແລກໆນີ້ແຫຼະ ແລະບ່າວຍາວນັ້ນ ຈັກໄປເອົາຫຍັງແຫຼະ ຢູ່ເຮືອນບ່າວຕຽງ ເຫັນເພິ່ນພາກັນຢືນແຕ່ແຊວແຫຼະ ກະບ່າວຕຽງກະຈີ້ກ້ອງໃສ່ຫັ້ນແຫຼະ ຈີ້ກ້ອງໃສ່ຂ້ອຍ ແລ້ວກະທຳນອງວ່າຂ້ອຍກະບໍ່ໄດ້ວ່າດູຖູກຫຍັງໝູ່ດອກ ໂອ້ ໂດຍໆ ເຮັດໃຫ້ໄດ້ເດີ ປະມານນີ້ນະ ພີ່ນ້ອງ. ແຕ່ກະບໍ່ໄດ້ຄິດວ່າເຈົ້າຂອງຊິມາເຮັດຢູທູບໄດ໋. ຂ້ອຍກະເຄີຍ ດ້ວຍຄວາມທີ່ກະຍັງບໍ່ໄດ້ເຊື່ອ ບໍ່ໄດ້ເຊື່ອໝັ້ນວ່າມັນຊິເປັນຈິງບໍ່ ເງິນໃນອາກາດ. ມັນຍັງຄລິບຢູທູບ ໃນຍຸກນັ້ນໂທລະສັບກະຍັງຢາກຫາຍາກເລີຍຕິ. ໂອ້ ຂ້ອຍນະໃຊ້ A2 Prime ບໍ່ ຫຼືວ່າອັນ Samsung J6 ນີ້ແຫຼະ. ຂ້ອຍຖ່າຍຄລິບນະ ແບບຍ່າງໄປກະສັ່ນ ສັ່ນ ສັ່ນ. ຂ້ອຍລົງວັດນີ້ ຄືແບບຂ້ອຍຖ່າຍຄລິບແບບນີ້ ຄືແບບນ້ອງນິວນີ້ ເອົາ ບໍ່ຮູ້ຈັກກັນນີ້ ເອົາ ຂະເຈົ້ານະດູຖູກຂ້ອຍແຫຼະ ຂະເຈົ້າວ່າບັກອັນນີ້ບ້າກ້ອງ ແມ່ນ ໂນ່ນນີ້ນັ້ນ. ແມ່ນ. ມັນເປັນບ້າຫຍັງ ລົງມາວັດ ແລ້ວກະມາຖ່າຍກ້ອງ ຖ່າຍຮູບ ຖ່າຍຫຍັງແບບ ຂະເຈົ້າຫາບໍ່ເວົ້າຕໍ່ໜ້າດອກ ຂະເຈົ້າ ໄປບອກ ເວົ້າລັບຫຼັງບໍ່? ແມ່ນ ຂະເຈົ້າເວົ້າລັບຫຼັງ ຂະເຈົ້າໄປບອກເອື້ອຍຂ້ອຍພຸ້ນ ບອກວ່າ ໂອ້ ວ່າ ລາວເປັນບ້າບໍ່ ບ່າວອັນນັ້ນນະວ່າ. ລົງມາວັດກະເຊລຟີ ຖ່າຍຄລິບ ຖ່າຍຫຍັງ. ໂອ້ ຊ່ວງນັ້ນກະບໍ່ ເຮົາໄດ້ເງິນແລ້ວ ເຮົາບໍ່ສົນໃຈໃຜແຫຼະ ໃຜຢາກເວົ້າກະເວົ້າ. ໂອ້ ໂລນຫຼາຍຕອນນັ້ນນະ ເຂົາເວົ້າໃຫ້ວ່າ ໃຄຢູ່ ເຈົ້າຍັງໂລນຕອນທີ່ໄດ້ເງິນແລ້ວ ຂ້ອຍໂລນຕອນຍັງບໍ່ໄດ້ເງິນນີ້ຕິ. ມີຢູ່ ຄລິບເກົ່າຂ້ອຍຍັງມີຫຼາຍພີ່ນ້ອງເອີຍ. ເຮົາກະຊ່ວງເຮັດຢູທູບນັ້ນກະຄືວ່າຍຸກໃໝ່ເລີຍໄດ໋ ກະຍັງວ່າຖືກເຂົາເວົ້າວ່າ ຢູທູບເບີ ຢູທູບເບີ ແຕ່ເວົ້າເຍາະເຍີ້ຍເຮົານະ. ຊ່ວງທີ່ເຮົາຍັງບໍ່ທັນໄດ້ເງິນເດ້ ເຂົາເຍາະເຍີ້ຍເຮົາແບບໜຶ່ງແມ່ນບໍ່? ຄືອ້າຍນີ້ ຄືບ່າວຍາວນີ້ພີ່ນ້ອງເອີຍ ຕອນຍັງບໍ່ໄດ້ເຮັດຄລິບແບບ ກະຄ້າຍໆພີ່ນ້ອງເຈົ້າຂອງເອງນີ້ແຫຼະ ເຍີ້ຍເຮົານະ ແບບວ່າ ໂອ້ ຍັງບໍ່ຜ່ານກົດເດ້ພີ່ນ້ອງເອີຍ. ແລ້ວບ່າວຍາວກະເປັນແບບເສເພແດ່ເດ້ ບໍ່ຄິດວ່າຊິເຮັດ ເຂົາຊິຄິດວ່າບ່າວຍາວຊິເຮັດໄດ້ປານນີ້ນະພີ່ນ້ອງເອີຍເນາະ. ແຕ່ວ່າກະຍັງບໍ່ປະສົບຄວາມສຳເລັດດອກພີ່ນ້ອງເອີຍ ໃນຊີວິດ ແຕ່ກະຍັງໄຄກວ່າເຮົາໄປທາງອື່ນຫັ້ນນະເນາະ. ຕອນແລກໆກະບໍ່ມີໃຜດອກ ອັນບໍ່ເຈີແບບຄຳດູຖູກນະ ແບບ ຄື ເຈີຫຼາຍ. ຈຸດກຳເນີດຂອງບ່າວຍາວກະແມ່ນທາງບ່າວຕຽງຫັ້ນແຫຼະພີ່ນ້ອງເອີຍ ແລກໆເລີຍນະ ຄືບ່າວຕຽງ ກະຄືເປັນ ເວົ້າງ່າຍໆ ແຕ່ກ່ອນນີ້ເປັນ ຄືແຕ່ກີ້ນັ້ນ ຕອນນັ້ນນະ ຕອນທີ່ບ່າວຍາວຢູ່ກັບແມ່ນ້ອງສາທິດນີ້ ຄືແບບວ່າເປັນສ່ຽວຮັກສ່ຽວແພງກັນເລີຍຫັ້ນນະພີ່ນ້ອງເອີຍ ແບບກິນສຸກກິນດິບນຳກັນເລີຍນະແຕ່ກີ້ນະ. ແລະດ້ວຍຄວາມທີ່ໝໍກະເປັນຄົນທີ່ຈິດໃຈດີເນາະ ຢາກດຶງໝູ່ເຂົ້າມາ ກະເລີຍຈັບບ່າວຍາວດຶງມາ ເຂົ້າຊື້ ເພິ່ນກະຊື້ໂທລະສັບຊື້ຫຍັງໃຫ້ແດ່ ເອົາມາ ຖ່າຍຄລິບຖ່າຍຫຍັງ ແມ່ນ ເນາະ ມາຮັດໄປນຳເພິ່ນ ແລກໆໄປຍົກເຂົ້ານຳເພິ່ນກ່ອນ ໄປເບິ່ງ ລາວໃຫ້ຂ້ອຍໄປນຳລາວເທື່ອດຽວ ຍົກເຂົ້າເທື່ອດຽວ ລາວປະຂ້ອຍໄປເລີຍບາດນີ້ ໄປຜູ້ດຽວເລີຍ ໄປເບິ່ງຮ້ານລາວກ່ອນ. ໂອ້ ລຸ້ນແຕ່ກີ້ນະ ຄືແບບເຂົ້າບ້ານດົງໝາກແງວພີ່ນ້ອງເອີຍເນາະ ເຂົ້າບ້ານດົງໝາກແງວນີ້ຄືແບບ ໂອ້ ຊ່ວງນັ້ນນະ ໂອ້ ບ້ານດົງໝາກແງວແຫຼະ ແບບປັງແຮງເລີຍຊ່ວງນັ້ນເນາະ. ແມ່ສາວຫຍັງ ສາວແຕ້ບໍ່? ແມ່ນ ອັນຍາຍແຕ๋ວເນາະ. ຍາຍແຕ๋ວ ແລ້ວກະມີຫຼາຍເຂດນະ ຢູ່ບ້ານດົງໝາກແງວນະ ກະຄືແບບເອື້ອຍນາງພ້ອມເນາະ. ເອື້ອຍນາງຫັ້ນແຫຼະ ເອື້ອຍນາງ ແລ້ວກະ ຂ້ອຍແຈ້ງເກີດເອື້ອຍນາງ. ມີຫຼາຍພີ່ນ້ອງເນາະ. ແບບວ່າຊ່ວງບ່າວຍາວເຮັດນີ້ກະ ເພາະວ່າມີບ່າວຕຽງເປັນພື້ນຖານເດ້ເນາະ FC ກະນັ້ນແຫຼະ ອອກຈາກບ່ອນດຽວກັນນັ້ນແຫຼະ ພີ່ນ້ອງເອີຍ. ພື້ນຖານຕໍ່ກັນມາ ມັນກະຊິຜ່ານກົດໄວແດ່ເນາະ. ແມ່ນ ບໍ່ໄດ້ວ່າອັນເຫິງເດ້ ຂ້ອຍບໍ່ໄດ້ຮອດເດືອນ. ບໍ່ເຫິງ ບໍ່ເຫິງ ບໍ່ເຫິງ. ເພາະວ່າເຮົາມີຖານຂອງເຮົານີ້ເດ້ ກະຄ້າຍໆຄືຂ້ອຍດຶງອ້າຍເຂົ້າມາຕໍ່ແຫຼະ ແມ່ນ ທັງນ້ອງ ດຶງນ້ອງໆເຂົ້າມາຕໍ່ ຄືຊິເປັນແພງຂຶ້ນໄປເລີຍບັດນີ້ເນາະ. ແມ່ນ ຄືອັນບ່າວຕຽງກະຊິໄດ້ຖານຈາກເຈົ້າຂຶ້ນມາ ແມ່ນ ຊີ້ນະ ທາງແລກ. ນ້ອງນິວໄປກ່ອນໄດ້ກະໄດ້ເນາະ ດຽວອ້າຍຊິຈົບຢູ່ນີ້ເລີຍໂຕນີ້. ເພາະມັນກະເທີນແລ້ວເດ້ພີ່ນ້ອງເອີຍ. ວ່າເລົ່າເນາະ ແຕ່ກີ້ແຕ່ກ່ອນມາເລີຍນີ້ພີ່ນ້ອງເອີຍ ຈຸດເລີ່ມຕົ້ນເນາະ ເຮັດຢູທູບກະ ມັນກະບໍ່ໄດ້ແມ່ນວ່າຊິງ່າຍປານນັ້ນໃດ໋ພີ່ນ້ອງເອີຍ ບໍ່ໄດ້ແມ່ນຂອງງ່າຍເນາະ ເພື່ອເຮົາຊິມາຮອດຈຸດນີ້ໄດ້. ບໍ່ງ່າຍພີ່ນ້ອງເອີຍ ບ່າວຍາວເວົ້າຕົງໆເລີຍ ຍຸກຕອນທີ່ບ່າວຍາວຂຶ້ນກັບບ່າວຕຽງນີ້ ແສນລຳບາກເນາະ ພີ່ນ້ອງເອີຍ. ແມ່ນໆ ຄືຍຸກທີ່ ເວົ້າງ່າຍໆ ຄືຍຸກນີ້ນີ້ ຍຸກເຂົາບ່າວບຸນສາລະວັນ ຍຸກເຂົາລຸງໜວດເຂົ້າມານີ້ ຄື ງ່າຍແລ້ວ ງ່າຍເບິດແລ້ວ ງ່າຍເບິດແລ້ວ ສະດວກສະບາຍໄປເບິດແລ້ວ ໄດ້ນັ່ງຮອດລົດໃຫຍ່ໄປຖ່າຍຄລິບ ໂອ້ຍ ບໍ່ຍາວນີ້ ພີ່ນ້ອງເອີຍ. ອັນວ່າຕາກແດດຕາກຝົນໄປ ຄືສຸດນະ ຂີ່ລົດຈັກເນາະ ແມ່ນ ຕອນນັ້ນເນາະ ແລ້ວໄປຜູ້ດຽວອີກເດ້ ຜູ້ດຽວເລາະນ້ອງເອີຍ ສູ້ຕາຍອີກເດ້ ພີ່ນ້ອງເອີຍ ສູ້ແຮງອີ່ຫຼີ ແມ່ນ ສູ້ແຮງ ຍອມຮັບເລີຍ. ແລ້ວກໍບ່າວຈັນນີ້ກໍແມ່ນ ບ່າວຈັນນີ້ກໍຍັງໄດ້ມີຄວາມລຳບາກຢູ່ ພີ່ນ້ອງເອີຍ ທາງບ່າວຈັນນີ້ ອັນໃນການຖ່າຍຄລິບນີ້ ໂອ້ ນອນປ່ານີ້ບໍ່ມີເລີຍ ມາແລ້ວກໍໄມ່ໄດ້ນັ່ງລົດໃຫຍ່ເລີຍເພິ່ນນະ ມາແລ້ວ ລາວມີລົດຄັນນັ້ນເດ້ເນາະ ແມ່ນ ລົດອັນນ່າ ວີໂກ້ຄັນນັ້ນເນາະ ແມ່ນໆ ໆ ວີໂກ້ແຄັບຄັນນັ້ນ ມາແລ້ວເພິ່ນກໍໄລ່ລົດໃຫຍ່ຂີ່ເລີຍເພິ່ນ ພໍລາວກໍມີຖານຈາກບໍ່ຍາວເດ້ ແມ່ນໆ ໂຕທີ່ດຶງລາວໄປໄດ້ນະ ຈັ່ງວ່າ ອັນນີ້ຄືເລົ່າຕັ້ງແຕ່ແລກຫັ້ນແຫຼະ ພີ່ນ້ອງ ເວົ້າງ່າຍໆ ກໍຄືຜົນກໍມາຈາກອາຈານລາວຫັ້ນແຫຼະ ພີ່ນ້ອງເອີຍເນາະ ຄຳຄືບໍ່ຕຽງບໍ່ເຮັດມື້ນັ້ນກໍ ກໍຢ້ານສູ້ງານຢູ່ໄທພຸ້ນ ແມ່ນ ຂ້ອຍຄິດວ່າ ມັນກໍຜົນພວງມາຫາກັນ ຜົນພວງບຸນນຳກັນຫັ້ນແຫຼະ ຜົນພວງຫາກັນ ຈັ່ງວ່າບໍ່ຄື ອັນນີ້ເລົ່າໄປເລົ່າມາ ຄືເລົ່າວ່າຈຸດກຳເນີດຫັ້ນນະ ພີ່ນ້ອງ ກໍບໍ່ຍາວບໍ່ເຄີຍລືມບຸນຄຸນທາງອາຈານເພິ່ນຈັກເທື່ອ ພີ່ນ້ອງເອີຍເນາະ. ກະຖ້າມີນີ້ ບໍ່ຍາວນີ້ຍັງຊິໃຫ້ຫຼາຍກວ່ານີ້ ພີ່ນ້ອງ ອັນນີ້ບໍ່ຍາວແບບວ່າກໍພໍໄດ້ແຕ່ກຸ້ມຢູ່ກຸ້ມກິນນະ ພີ່ນ້ອງເອີຍ ເພາະວ່າທາງໝູ່ຄູ່ກໍພໍເຂົ້າໃຈ ພໍຮູ້ດີນະ ພີ່ນ້ອງເນາະ ວ່າ ກຸ້ມກິນກໍຖືວ່າໂອເຄແລ້ວ ພີ່ນ້ອງເອີຍເນາະ ເພາະວ່າລາວກໍຮູ້ຢູ່ແລ້ວວ່າທາງບໍ່ຍາວເອງກໍບໍ່ໄດ້ຄ່ອຍມີປານໃດຫັ້ນນະ ພີ່ນ້ອງເອີຍ ຖ້າຍິ່ງມີປະສົບຄວາມສຳເລັດໃນຊີວິດນີ້ ບໍ່ຍາວແຮ່ງຊິໃຫ້ຫຼາຍໆກວ່ານີ້ອີກ ພີ່ນ້ອງເອີຍເນາະ ບໍ່ຍາວເວົ້າຕົງໆເລີຍແຫຼະ ພີ່ນ້ອງເອີຍ. ປະສານແນວນັ້ນເດີອາຈານເດີເນາະ ໂດຍ ມີແຕ່ຈົບຄລິບ ປິດຄລິບກ່ອນ ຢູ່ດີມີແຮງເດີອາຈານເດີ ຈ້າ ຈ້າ ໂດຍ ນ້ອງວີມາແລ້ວ ພີ່ນ້ອງເອີຍ ໄປຊະບ່າວຍາວ ຈ້າ ຈ້າ ສະບາຍດີເດີອາຈານເດີ ສະບາຍດີເດີ ສະບາຍດີເດີ FC ເດີ ຈ້າ ເນາະ. ເອົາ ໂອເຄ ພີ່ນ້ອງເນາະ ບ່າວຍາວກໍຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ ພີ່ນ້ອງເອີຍເນາະ. ໄດ້ຢູ່ບໍ່ບຸນ? ໄດ້ຢູ່ ກໍຢາກຊ້າເດ້ ແລ່ນຂຶ້ນແລ່ນລົງຢູ່ນີ້ ເພິ່ນວ່າຄົວຄັນໃດເພິ່ນຈຶ່ງເຫຼື້ອມເນາະ ກໍຊິເຫິງເຕີບຢູ່ເນາະ. ເອົາ ພີ່ນ້ອງເອີຍ ຢູ່ດີມີແຮງເບິດຄູ່ສູ່ຄົນເດີ ພີ່ນ້ອງເນາະ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີເນາະ. ຄລິບນີ້ກໍສະເພາະບ່າວຍາວຢູ່ກັບອາຈານເນາະ ພີ່ນ້ອງ ຈົບຄລິບໄປແລ້ວ ສະບາຍດີ.